ໃຜໄດ້ທຳບຸນສ້າງບາລະມີບໍ່ໄດ້ຂາດ, ຝູງໝູ່ນັກປາດເຈົ້າເຫັນແລ້ວກໍວ່າດີ. ເຖິງມີໄວ້ນ້ອຍ ທຳບຸນກໍຄືໃຫຍ່, ສີກໍໃສຜ່ອງແຜ້ວຄືດ້າມດັ່ງທອງ. ຫາກເປັນຂອງເຮົາແທ້ຊິນຳສູ່ຊາດໃໝ່, ຄັນເຮົາທຳຊາດນີ້ ບຸນຊິໄດ້ຊາດຊິມາ. ຂໍໃຫ້ສັດທາເຈົ້າຄຸນໂຍມຄະນິງຫ້າມແດ່ເນີ. ຢ່າຊິເມົາແຕ່ນັ່ງຄ້ຳແກ້ມ ຄະນິງພໍ້ແຕ່ເບີ. ນີ້ແຫຼະເນີຂອງຕ້ອນຄຸນໂຍມສັດທາໃຫຍ່, ໃຜຢາກເມືອຊັ້ນຟ້າ ບຸນນັ້ນຢ່າໄດ້ໄລ່. ມື້ນີ້ຟ້າສະຫວ່າງແຈ້ງ ແສງແດດເບີຍບານ, ແນມເບິ່ງພົງໄພສານເປີດແປນໄກກວ້າງ, ອ່ອນຊອນໂນນທາມຫ້ວຍດົງຫຼວງໂຄກໃຫຍ່, ມວນໝູ່ພັນຜາກໄມ້ແສນສະອື່ນຊື່ນໃຈ. ບັດນີ້ມາຄິດໄດ້ນ້ອງໃໝ່ເຍົາວະຊົນ ຜູ້ຊຶ່ງຕາມຕົນມາຕໍ່ໄປພາຍໜ້າ, ຖືເປັນກຳລັງກ້າຂອງປະຊາທັງຊາດ, ມູນເຊື້ອແຂງຂະໜາດເຂັ້ມ ເຂັ້ມເກື້ອກວ່າເກືອ. ບົດນີ້ຂຽນເພື່ອນ້ອງເນື້ອຄອງຊາຍຍິງ, ຈາກພໍ່ເຮືອນເຕືອນຝູງຫຼານໜຸ່ມຫ້າມຕາມບ້ານ. ພາສາຂອງເຮົາຕ້ານຂານໄຂໃນຊາດ, ເປັນໜຶ່ງຈຸດມາດມຸ່ງຄຸງເທົ້າຈື່ເອົາແດ່ເນີ. ຄົນລາວຄັນບໍ່ເວົ້າຄວາມເກົ່າຂອງເຮົາ, ຕົກໄປເຖິງຝູງເຂົາລູກລາວພາຍຊ້ອຍ, ຄືກັນກັບຕົວເຈຍນ້ອຍມີຫູຫາງປີກ. ລູກຮັກເຮົາລຸ້ນນີ້ກໍຄືດ້າມດັ່ງດຽວ. ຜິວພັນບອກຊາດຊັ້ນສັນຊື່ຄືເຮົາ, ພາສາແນວນາມເຂົາສູ່ວັນຍາມເຊົ້າ, ຕົກເຖິງຄອງສາມເຖົ້າລວມເອົາສີແກ່, ລາວບໍ່ມີບ່ອນແກ້ແວ່ຄືນຕ່າວຄືນແທ້ແລ້ວ. ອັນທີສອງລອງຕໍ່ນັ້ນບັ້ນຜ່ອນພູສາ, ເຄື່ອງແຕ່ງຊົງກາຍາອວດຕາຍາມພໍ້. ຄົນລາວຄາວສະໄໝກີ້ແຜ່ລາຍສິ້ນໝີ, ດຽວນີ້ນຸ່ງເຄື່ອງສັ້ນໂຊກົ້ນອວດກັນສັນໃດ. ນອກນັ້ນຍັງບໍ່ແລ້ວ ສົ້ງຢ່ອນບັກແອວຊາຍເອີຍ, ທຳເພດເປັນສັງສະສອດວາງຖືຕ້າງ, ສີຫູເສີມແຄມຂ້າງທາງດຽວເໝືອນທາດ, ຖືວ່າຕົນສະຫຼາດຮູ້ດູກ້ຳເກິ່ງດຳ. ຍິງສາວແບອອກຊ້ຳເສື້ອຕຳກາຍເອິກ, ລາງຄົນປະສາຍບືພັດວ່າງາມຍາມຍ້າຍ. ຄວາມອາຍເລີຍບໍ່ມີພໍດີວາງຟຣີມູນແມ່, ບໍ່ມີໃຜຄິດແກ້ມັນຊິແຍ່ຕໍ່ໄປ. ຄວາມຄິດຢາກໃຫ້ນ້ອງເນື້ອຄອງນາມລາວ, ໃນເມື່ອຄາວຂະນອງທ່ອງຮຽນຂຽນໄວ້, ເພິ່ນວ່າຮຽນໃຫ້ໄດ້ນຳໃຊ້ເພື່ອຕົນ. ໄດ້ແຕ່ອ້າປາກເວົ້າວຽກບໍ່ເລົ່າລົງເຮັດ. ງານບໍ່ດື່ນພໍເມັດ ໜ້ອຍກໍໂຄຄາຮ້ອງ. ມີແຕ່ເຮົາໄປເລື້ອຍ ຕົວເຂົາພັດເປື່ອຍເຫຍື້ອຍ. ຄວາມທຸກອຸກອັ່ງເຂົ້າ ເຂົາຖິ້ມເຄິ່ງທາງ. ເຖິງພີ່ນ້ອງລາວຮ່ວມຊາດທີ່ຮັກ, ຄັນໄດ້ກິນລາບກ້ອຍຂົ້ວອ່ອນຈືນຜັດ, ຢ່າສະລືມແພ້ວຜັກປົ່ນປູທີ່ເຄີຍຈ້ຳ, ໝາກໄຂ່ຜຳແກງຊົ່ວແນວນົວຂົ້ວຈຸດຈີ, ຢ່າລືມຊຸບໝາກມີແກງສົ້ມໄຂ່ມົດແດງ. ກິນຂອງແພງນຳຮ້ານພັດຕາຄານຫ້າງໃຫຍ່ໆ, ຢ່າສະລືມໄກ່ປີ້ງເຂົ້າໜຽວປັ້ນຫໍ່ຕອງ. ຂໍຂ່າວເຕືອນພີ່ນ້ອງເຊື້ອເສັ້ນຊາວລາວ, ກິນພາເງິນພາຄຳ ຢ່າສະລືມກະບຽນຫ້າງ. ຢ່າຫຼົງທາງຈົນເຊີ້ ລືມຄີງເຄີຍຜ່ານ, ນັ່ງຍົນຍານບິນຜ່ານຟ້າ ຢ່າລືມໜ້າພວກໃຕ້ດິນແດ່ເນີ. ອັນວ່າແສນຊຳເຊື້ອຊາດເສັ້ນໄທລາວເຮົາເອີຍ, ບໍ່ວ່າເນົາແດນໃດໃຫ້ຮ່ວມກັນຫັນຫ້າວ, ໂຮມຮ່ວມສາມັກຄີໝັ້ນແພງກັນຢ່າຫຼຸດລາລາວເອີຍ. ເຮົາຮັກຄືພີ່ນ້ອງສາຍໃສແຮ່ດຽວຫັ້ນແລ້ວ. ປະຫວັດສາດສອນສັ່ງໃຫ້ຮູ້ເລື່ອງຊຸມຊົນພີ່ນ້ອງເອີຍ, ໃຫ້ຮັກສາຍໂລຫິດຊາດຊຸມແຊງເຊື້ອ, ໃຫ້ຮັກເຄືອເກືອເຫງົ້າສາຍຊຸມຈຸ້ມຕິງ, ອັນຄວາມຈິງເລື່ອງນີ້ບໍ່ມີມື້ເສື່ອມສູນ. ປະຫວັດກ່ອນເກົ່າພຸ້ນປາງກ່ອນມີມາ, ລາງຜ່ອງເປັນທາງທ່ຽວ ທ່ຽວປ່ອງແປວແປນກ້ຽງ, ລາງຜ່ອງເປັນທາງເຮືອແດນດົງພັດເດີນຍາກ, ເຮົາຜູ້ຕາມໄຕ່ເຕົ້າ ຄວນຮູ້ປ່ຽນແປງ ຄວາມຮັກຊາດໃສ່ແຈ້ງ ຫຼາຍຫຼາກນານາ ບໍລິສຸດໃຈຈິງ ຈຶ່ງຄ່ອຍມີຄວາມກ້າ ຕ່າງປະຊາຊູຊ້ານ ຕັນທາງຮ້າຍເຫັງ ຄວາມຮັກຫໍ່ແໜ້ນ ຄວນລືມແຄ້ນແຕ່ຫຼັງ ຜິດຈຳຄວາມແຕ່ດັ້ງເດີມເກົ່າມີມາ ຜູກຈິດເຈັບປອງເວນ ຊິມາກມີຄວາມແຄ້ນ ຊິພາໂລກາກວ້າງເຫຼືອຫຼາຍໄວວຸ້ນ ເກີດຂ້າກັນແຍ່ງປຸ້ນເຄືອງຂຸນຢູ່ທຸກພາຍ ຈຶ່ງວ່າຕົ້ນເຫດຮ້າຍອາຄາດຄວນລືມເສຍ ຫາທາງປຸນແປງດີຕໍ່ກັນຫັນຫ້າວ ສົມກັບເຮົາຊາວເຊື້ອລາວຈະເລີນມາກ່ອນ ເວັ້ນບີທາເຂັ່ນຂ້າປະຊາເຊື້ອເຜົ່າຕົນ ຈະລີ້ຕົວໃນຫຼືບເມກກາງເວຫາ ລີ້ກາຍາກາງສະໝຸດສຸດວິໄສ ຈະລີ້ຕົວກາງເຂົາລຳເນົາໄພ ນະທີ່ໃດພົ້ນຕາຍນັ້ນບໍ່ມີ ງົວຄວາຍຕາຍເຫຼືອໄວ້ແຕ່ເຂົາໜັງ ຊ້າງຕາຍເຫຼືອງາໄວ້ເປັນສັກສີ ຄົນເຮົາຕາຍເຫຼືອໄວ້ແຕ່ຄວາມຊົ່ວດີ ບັນດານມີປະດັບໄວ້ໃນໂລກາ ຈະປູກພືດຕ້ອງຕຽມດິນ ຈະກິນຕ້ອງຕຽມອາຫານ ຈະພັດທະນາການຕ້ອງຕຽມປະຊາຊົນ ຈະຕຽມຄົນຕ້ອງເລີ່ມທີ່ຕົນກ່ອນ. ຄົນດີຊອບແກ້ໄຂ, ຄົນຈັງໄຮຊອບແກ້ຕົວ, ຄົນຊົ່ວຊອບທຳລາຍ, ຄົນມັກງ່າຍຊອບຖິ້ມ, ຄົນຈິງຊອບທຳ, ຄົນລະຍຳຊອບຕິ, ຄົນລັງກຽດເໝືອນແມງວັນ, ຄົນຂະຫຍັນເໝືອນແມງເຜິ້ງ. ຜູ້ປະຕິບັດທຳເທົ່ານັ້ນທີ່ຈະພົ້ນຈາກທຸກໄດ້. ຢາກຮັ່ງມີໃຫ້ປະກອບວຽກງານ, ຢາກສວຍຢາກງາມໃຫ້ໝັ່ນຮັກສາສິນ, ຢາກເປັນຄົນດີໃຫ້ພາກັນຈະເລີນເມດຕາພາວະນາ. ຊ້າໆຈະມີເກີນໃຊ້, ແຕ່ບໍ່ໃຊ້ເກີນມີ. ຊີວິດເປັນຂອງສັ້ນແທ້, ຈົ່ງພ້າວກະທຳຄວາມດີແຕ່ບັດນີ້. ທຳບຸນແຕ່ວັນນີ້, ວັນໜ້າອາດຈະບໍ່ມີໂອກາດໄດ້ທຳ. ຊີວິດເປັນຂອງມີຄ່າ, ບໍ່ຄວນປະໝາດ. ຄວາມປະໝາດຄືຄວາມຕາຍ. ທຳຈິດໃຈໃຫ້ຜ່ອງໃສ, ຈະບໍ່ມີພິດໄພໃນສັງຄົມ. ຍະທິສັງ ວະປະເຕ ປິສັງ ຕາທິສັງ ລະພະເຕ ພະລັງ ກັນລະຍານະກາລີ ກັນລະຍານັງ ປາປະກາລີ ຈາປະປະກັງ. ບຸກຄົນຫວ່ານພືດເຊັ່ນໃດ ຍ່ອມໄດ້ຮັບຜົນເຊັ່ນນັ້ນ. ຜູ້ທຳກຳດີຍ່ອມໄດ້ຮັບຜົນດີ, ຜູ້ທຳກຳຊົ່ວຍ່ອມໄດ້ຮັບຜົນຊົ່ວ. ປາປານັງ ອະກາລະນັງ ສຸຂັງ. ການບໍ່ທຳບາບທັງປວງເປັນເຫດໃຫ້ພົບຄວາມສຸກ. ຊື່ສັດຕໍ່ໜ້າທີ່ສົ່ງຜົນດີຕໍ່ສັງຄົມ. ອັນສັງຂານເຮົານັ້ນມັນບໍ່ແນ່, ໜຸ່ມແລ້ວກໍແກ່ມັນບໍ່ໝັ້ນຄົງ, ສຸດທ້າຍເຖິງທີ່ສຸດແລະຢຸດລົງ, ຢູ່ທີ່ສຸສານເປັນບັ້ນປາຍ. ຄວາມດີຊົ່ວເທົ່ານັ້ນຍັງຢູ່, ໃຫ້ໂລກຮູ້ຄວາມຈິງເປັນເຄື່ອງໝາຍ. ສ້າງຄວາມດີໄວ້ເຖີດປະເສີດກາຍ, ເພາະຜົນໄດ້ຈາກຄວາມດີເປັນສີຕົນ. ເຖິງເພັດດີມີຄ່າລາຄາລ້ຳ, ຄົນມີທຳເລີດຄ່າກວ່າໃດໆ. ມີເງິນທອງຂອງໃຊ້ກໍຫາຍໄປ, ທຳໃນໃຈປູກຝັງຈີລັງການ. ເສຍໃຈໄປນະລົກ, ດີໃຈໄປສະຫວັນ, ເຢັນໃຈໄປນິບພານ. ເສລີພາບທີ່ຊອບທຳຕ້ອງບໍ່ລ່ວງລ້ຳສິດທິຂອງຜູ້ອື່ນ. ບໍ່ມີໂທດໃດເໜືອໂທສະ, ບໍ່ມີທຸກໃດເໜືອເບັນຈະຂັນ, ບໍ່ມີສຸກໃດເໜືອຄວາມສະຫງົບ. ຈະເສຍອັນໃດກໍໃຫ້ເສຍໄປເຖີດ, ແຕ່ຢ່າໃຫ້ເສຍກຳລັງໃຈເປັນອັນຂາດ. ຖ້າຮັກຍົດຮັກສັກອັກຄະຖານ, ຕ້ອງຮັກງານໄວ້ປະກັນຂັນອາສາ. ຖ້າງານລົດຍົດກໍຖອຍນ້ອຍລົງມາ, ຄວາມມີຄ່າຂອງຍົດກໍໝົດໄປ. ພະພຸດທະສາສະໜາບໍ່ແມ່ນວັດຖຸນິຍົມ, ແຕ່ເປັນທຳມະນິຍົມ, ຄືວັດຖຸກັບຈິດໃຈກ່ຽວຂ້ອງກັນ, ປຸງແຕ່ງກັນຈົນເກີດສິ່ງໃໝ່ຂຶ້ນໄດ້ ຕາມທີ່ຄວນຈະເກີດຂຶ້ນໄດ້. ຈຶ່ງມີສາມສິ່ງຄືວັດຖຸ, ຈິດ ແລະ ການປຸງແຕ່ງ ຕາມກົດເກນຂອງອິດຖະປັດຈະຍະຕາ. ພະພຸດທະສາສະໜາເກີດຂຶ້ນໃນໂລກກໍເພື່ອສະແດງເຖິງນິບພານ. ຖ້າບໍ່ມີເລື່ອງນິບພານກໍບໍ່ແມ່ນພະພຸດທະສາສະໜາ ຫຼື ກໍບໍ່ເປັນພະພຸດທະສາສະໜາ. ຫາກພະພຸດທະສາສະໜາບໍ່ໄດ້ສອນເລື່ອງນິບພານແລ້ວ ກໍບໍ່ຕ່າງຫຍັງກັບສາສະໜາທັງຫຼາຍໃນໂລກ. ວັດເປັນບ່ອນແທກພະລັງຮ່ວມສາມັກຄີ, ເຊີດຊື່ສຽງຂອງລາວໃຫ້ອື່ນໄກເຂົາຍ້ອງ, ພາກັນຄອງລາວໄວ້ຕາມຮອຍພຸດທະບາດ, ຫາກວ່າພາດເທື່ອນີ້ລາວຊິເສົ້າເສື່ອມສູນແທ້ດາຍ. ສັບປຸລິສາພູມີຍະຕິທັງ ກະຕັນຍູຕາ ກະຕະເວທິຕາ. ການຮູ້ຄຸນ ແລະ ຕອບແທນຄຸນ ເປັນຄຸນນະທຳຂັ້ນພື້ນຖານຂອງຄົນດີ. ພັນລະຍາໄຮ້ຈັນຍາມາລະຍາດ ບຸດເປັນປາດເລື່ອງນາມບໍ່ງາມສົມ. ພັນລະຍາມີຈັນຍາໜ້ານິຍົມ ບຸດກໍສົມເປັນປາດຊາດກະວີ. ການຂໍຢືມກັບການຂໍທານເປັນພີ່ນ້ອງດຽວກັນ. ຈົ່ງຟັງທຳແລ້ວເອົາໄປທຳ, ຢ່າຟັງທຳແລ້ວເອົາໄປຖິ້ມ. ບໍ່ປະໝາດຄືບໍ່ຂາດສະຕິຄິດ, ປະກອບກິດສິ່ງໃດໃຈແນ່ວແນ່, ຄຸນຄວາມດີມີຖ້ວນບໍ່ປ່ວນແປ, ສະນັ້ນແລຈຶ່ງຕັດໄວ້ວ່າບໍ່ຕາຍ. ເພື່ອນທີ່ດີມີໜຶ່ງຢ່າວ່ານ້ອຍ, ດີກວ່າຮ້ອຍເພື່ອນຄິດທີ່ອິດສາ. ເໝືອນເກືອດີມີເລັກນ້ອຍ ນ້ອຍລາຄາ, ຍັງມີຄ່າກວ່ານ້ຳເຄັມເຕັມທະເລ. ເບິ່ງຄົນດີໃຫ້ເບິ່ງທີ່ການງານ, ເບິ່ງລູກຫຼານນັ້ນໃຫ້ເບິ່ງທີ່ຄວາມເຄົາລົບ, ເບິ່ງພະໃຫ້ເບິ່ງທີ່ກິດຈະວັດ, ເບິ່ງຄະລືຫັດໃຫ້ເບິ່ງທີ່ຄວາມຂະຫຍັນ, ເບິ່ງຍິງໃຫ້ເບິ່ງທີ່ຄວາມອາຍ, ເບິ່ງຊາຍໃຫ້ເບິ່ງທີ່ຄວາມກ້າຫານ. ເພັ່ງໂທດຕົນເປັນບັນດິດ, ເພັ່ງຄວາມຜິດຂອງຄົນອື່ນເປັນພານ. ຄຸນນະທຳຂອງພະຍາບານ. ໜຶ່ງ ຍິ້ມແຍ້ມແຈ່ມໃສ. ສອງ ຕັ້ງໃຈສົນທະນາ. ສາມ ເຈລະຈາມ່ວນຫູ. ສີ່ ສົງເຄາະຊ່ວຍເຫຼືອຄົນໄຂ້. ຫ້າ ມີໃຈເມດຕາກະລຸນາ ແລະ ຫົກ ປາດຖະໜາໃຫ້ຄວາມສຸກ. ຄົນເຮົານີ້ທີ່ຊົ່ວກໍມີຫຼາຍ, ທີ່ດີກໍມີມາກ, ແຕ່ຄົນທີ່ຫາໄດ້ຍາກນັ້ນຄືຄົນເສຍສະຫຼະ. ຢ່າລືມຕົນສົນໃຈໄວ້ໃຫ້ມາກ, ຢ່າອ້າປາກເວົ້າມາກເປັນສາມຫາວ. ທຳສິ່ງໃດໃຝ່ຮູ້ດູເລື່ອງລາວ, ຄິດໃຫ້ຍາວເປັນຢາຮັກສາຕົນ. ຄ່ອຍໆກໍຄ່ອຍໆສານຄ່ອຍຫວ່ານໄຖ, ນານໆໄປມາເກັ່ງເຮັງສະແຫວງ. ເໝືອນປວກປ້ຳທຳຮັງຢູ່ກາງແປງ, ອາໄສແຮງນ້ອຍໆທີ່ຄ່ອຍເດີນ. ມີຄວາມຮູ້ລວບລວມໄວ້ຖ້ວມຫົວ, ແຕ່ເອົາຕົວບໍ່ລອດເປັນແນວໃດ? ທີ່ຮູ້ນ້ອຍພອຍຄິດລຳຄານໃຈ, ທ່ານວ່າໄວ້ຮູ້ມາກກໍຍາກນານ. ຄົນທີ່ມີຍິ່ງຢາກຈະໄດ້, ຄົນທີ່ໄຮ້ຕົກຕ່ຳຍິ່ງຊ້ຳເສຍ. ຈະດີຮ້າຍທົນສູ້ຢ່າອ່ອນເພຍ, ໄດ້ກັບເສຍມີຢູ່ເປັນຄູ່ກັນ. ມີເງິນທອງໃຊ້ຈ່າຍສະບາຍແລ້ວ, ດັ່ງມີແກ້ວນຶກໄດ້ຫຼາຍສະຖານ. ແຕ່ວ່າຢ່າເສີ້ເຜີພັ້ງລະວັງການ, ເງິນສາມາດບັນດານທຳໄດ້ທັງຊົ່ວ ແລະ ດີ. ຄວາມດີຊົ່ວເທົ່ານັ້ນຍັງຄົງຢູ່, ໃຫ້ໂລກຮູ້ຄວາມຈິງເປັນເຄື່ອງໝາຍ. ສ້າງຄວາມດີໄວ້ເຖີດປະເສີດກາຍ, ເພາະຜົນໄດ້ຈາກຄວາມດີເປັນສີຕົນ. ຄິດສິ່ງດີສິ່ງເດັ່ນເຫັນສະໜຸກ, ຈະມີທຸກຮ້ອນຮ້າຍເມື່ອພາຍຫຼັງ. ຖືຄຳພະລະຜິດທີ່ປິດບັງ, ບໍ່ຢາກດັງຢາກເດັ່ນກໍເປັນເອງ. ເມື່ອເສຍຮູ້ຈົ່ງຈຳຊື່ຄວາມຮູ້, ວິເຄາະດູເລ່ກົນແລ້ວຄົ້ນຫາ. ເມື່ອແນ່ໃຈຄວນຈຳເປັນຕຳລາ, ຊື້ວິຊາເສຍຮູ້ໄວ້ດູກົນ. ຕາດູຫູຟັງຢັ້ງສະຕິ, ເພິ່ງຕ້ອງຕິໃຫ້ຊຶ້ງເຖິງເຫດຜົນ. ເໝືອນມຸນີມີທຳປະຈຳຕົນ, ຈຶ່ງລອດພົ້ນຜ່ານພວກໝູ່ມານລຸມ. ອັນນິນທາກາເລເໝືອນເທນ້ຳ, ບໍ່ຊອກຊ້ຳເໝືອນມີດມາຂີດເສືອນ. ເຂົານິນທາດ່າເຮົາເໝືອນເຂົາເຕືອນ, ຈົ່ງແຍ້ມເຢື້ອນຍິ້ມຮັບບັງຄັບໃຈ. ຢ່ານອນຫຼັບທັບສິດປິດປະໂຫຍດ, ຈະເກີດໂທດເສຍຫາຍເມື່ອພາຍຫຼັງ. ມີນັດມີໝາຍທີ່ໃດໃຫ້ໄປ, ມີຕາມີຫູໃຫ້ນັ່ງຟັງ, ເຖິງພາດພັ້ງແລເຫັນບໍ່ເປັນຫຍັງ. ຄວາມດີຄວນມີໄວ້ໃນສັດຈະ, ວາຈາທີ່ອ່ອນຫວານຄວນມີໄວ້ໃນທີ່ຊຸມນຸມຊົນ. ຈົ່ງເຕືອນຕົນໂດຍຕົນໃຫ້ພົ້ນຜິດ, ຕົນເຕືອນຈິດຕົນໄດ້ໃຜຈະເໝືອນ, ຕົນເຕືອນຕົນບໍ່ໄດ້ຜູ້ໃດຈະເຕືອນ, ຢ່າບິດເບືອນເຕືອນຕົນໃຫ້ພົ້ນໄພ. ທຳບຸນເອົາໜ້າ, ທຳບຸນເອົາຕາ, ທຳບຸນເພື່ອໂຄສະນາ, ທຳບຸນເພື່ອເພິ່ງພາ. ສູດຂອງຄົນຟັງຮູ້, ດູອອກ, ບອກຖືກ ແລະ ທຳເປັນ. ຜູ້ທີ່ມີຄວາມຜິດຄືຜູ້ທີ່ມີຄວາມຮູ້, ຜູ້ທີ່ຕໍ່ສູ້ຄືຜູ້ທີ່ມີປັນຍາ. ອັນລິງຄ່າງກາງປ່າຈັບມາມັດ, ສາລະພັດຜຶກໄດ້ດັ່ງໃຈໝາຍ. ເຮົານັກຮຽນຄູພຽນສອນຈົນແທບຕາຍ, ເກີດເປັນຄົນທຳດີບໍ່ໄດ້ກໍອາຍລິງ. ເປັນມະນຸດສຸດຈະດີຢູ່ທີ່ຈິດ, ທຳເວົ້າຄິດໃນແນວທຳພະພຳສອນ, ຈະດີອື່ນໝື່ນແສນລ້ວນແຄນຄອນ, ດີແນ່ນອນຄືດວງຈິດປິດອະບາຍ. ບໍລິວານມາເພາະນ້ຳໃຈມີ, ບໍລິວານໜີເພາະນ້ຳໃຈໝົດ. ຢູ່ເຮືອນເພຍັງດີບໍ່ມີທຸກ, ດີກວ່າຄຸກຫຼາຍເທົ່າບໍ່ເສົ້າໝອງ. ຈົນຍັງດີມີທຳຄ້ຳປະຄອງ, ດີກວ່າປອງທຸດຈະລິດຄິດລ່ຳລວຍ. ເຮົາດີໄປເຂົາກໍໃຫ້ດີມາຕອບ, ເຮົາໄປຊອບເຂົາກໍຕອບຊອບມາຫາ, ເຮົາຮ້າຍໄປຮ້າຍກໍລໍ້ຕໍ່ຮ້າຍມາ, ດີໄປຫາຕໍ່ມາສູ່ເປັນຄູ່ກັນ. ຖ້າບໍ່ມີດີບໍ່ມາຫາດອກໜາ, ຖ້າດີມີຈະມີດີບໍ່ມີອັ້ນ, ຖ້າມັນມີດີກໍມາຕາມທ່າມັນ, ໂລກທຸກວັນວົນວຽນຊອບປ່ຽນດີ. ຕ້ອງການໄກ່ຍັງຕ້ອງໃຊ້ເອົາໄກ່ຕໍ່, ເອົາຊ້າງລໍ້ຕໍ່ຊ້າງກາງໄພສີ, ໄກ່ຕໍ່ໄກ່ຊ້າງຕໍ່ຊ້າງຕົວຢ່າງມີ, ດີຕໍ່ດີຄວນຈຳເປັນຕຳລາ. ຄົນຈະງາມ ງາມນ້ຳໃຈບໍ່ແມ່ນໃບໜ້າ, ຄົນຈະສວຍ ສວຍຈັນຍາບໍ່ແມ່ນຕາຫວານ, ຄົນຈະແກ່ ແກ່ຄວາມຮູ້ບໍ່ແມ່ນຢູ່ນານ, ຄົນຈະລວຍ ລວຍສິນທານບໍ່ແມ່ນບ້ານໃຫຍ່. ເມື່ອຮັ່ງມີມາກມາຍມິດໝາຍມອງ, ເມື່ອໝົ່ນໝອງບໍ່ມາມອງແມ່ນໝູໝາ, ເມື່ອບໍ່ມີໝົດມິດມຸ່ງມອງມາ, ເມື່ອມອດມ້ວຍບໍ່ມາມອງແມ່ນໝູໝາ. ລົດລະກ້າຈົນທົນສຽດສີ, ໜີສະສົມນິຍົມສ້າງສັນ, ມັດທະຍັດສຸພາບສະຫງົບ, ໝົດຄວາມຢາກ ສິ້ນຄວາມເສບ. ຈິດໜັກ ໃຈຊື່ ມືສະອາດ ປາກມີສິນ ກິນຖືກອະນາໄມ ໃຈເປັນທຳ ທຳແຕ່ຄຳດີ. ຖ້າຈະດູຄົນດີນັ້ນ ໃຫ້ດູການກະທຳ, ຖ້າຈະດູຜູ້ນຳນັ້ນ ໃຫ້ດູການເສຍສະຫຼະ. ຫາກພວກເຮົາໄດ້ຝາກຕົວໄວ້ກັບຊາດລາວ ແລະ ຝາກຕົນຄືຈິດໃຈໄວ້ກັບສາສະໜາ, ຊີວິດຂອງພວກເຮົາຈະກ້າວໜ້າ ມີແຕ່ຄວາມຈະເລີນ, ເພາະວ່າຊາດໄດ້ສັ່ງ, ສາສະໜາໄດ້ສອນ, ຊາດໄດ້ແນະ, ສາສະໜາໄດ້ນຳໃຫ້ເຮົາເປັນຄົນດີ. ອັນລົດປາກຫາກຫວານກໍຫວານເດັດ, ບໍລະເພັດກໍບໍ່ມາກເໝືອນປາກຂົມ, ມີດວ່າຄົມກໍບໍ່ມາກເໝືອນປາກຄົມ, ລົດຫວານຂົມຢ່າງອື່ນກໍບໍ່ເໝືອນປາກຄົນ. ອົດນອນດ້ວຍການຫາກິນ ດີກວ່າອົດນອນດ້ວຍຄວາມກຽດຄ້ານ. ການໃຫ້ຊັບມີຄົນນັບຖື, ໃຫ້ຄວາມຮູ້ມີຄົນເຄົາລົບ, ໃຫ້ທຳມີຄົນບູຊາ. ກຳຊົ່ວທຳແລ້ວຫຼົ່ນລົງນະລົກ, ກຳດີທຳແລ້ວລອຍຂຶ້ນສະຫວັນ, ກຳເລີດທຳແລ້ວໄປສູ່ນິບພານ. ຜົວແກ້ວເມຍທິບ. ມີໃບໜ້າຍິ້ມແຍ້ມແຈ່ມໃສ, ບໍ່ມີເວນບໍ່ມີໄພ, ຜົວພ້ອມເມຍພຽງ, ຜົວຊ່ອຍເມຍຊູ, ຜົວຈັດເມຍແບງ, ຜົວແກງເມຍປີ້ງ, ຜົວປັດຖິ້ມເມຍປັດໃຕ້ຖົນ, ຜົວໄປເອົາບຸນເມຍນັ່ງຄອຍອະນຸໂມທະນາ, ຜົວໄປຄ້າເມຍນັ່ງຄອຍຂາຍ. ຈະດູຊ້າງໃຫ້ດູຫາງ, ຈະດູນາງໃຫ້ດູເຮືອນຄົວ, ຈະດູໃຫ້ທົ່ວຕ້ອງດູພໍ່ດູແມ່, ຈະດູໃຫ້ແນ່ໆ ເມື່ອເວລາເຂົ້ານອນ. ບ້ານເຮືອນເສຍຮູບງາມຕ້ອງໂທດແມ່ບ້ານ, ອຳມາດບິດເບືອນ ເຈົ້ານາຍຕ້ອງຕິ. ຈົ່ງຊະນະຄວາມຊົ່ວຂອງຄົນອື່ນດ້ວຍຄວາມດີຂອງຕົນ. ອວດເກັ່ງເປັນສົມບັດຂອງຄົນໂງ່, ອວດໂກ້ເປັນສົມບັດຂອງຄົນຈົນ. ອາຍຄູບໍ່ຮູ້ວິຊາ, ອາຍພັນລະຍາບໍ່ມີລູກ. 10 ຄົນຮູ້ບໍ່ເທົ່າໜຶ່ງຄົນທຳ. ສັດສີ່ຕີນຍັງຮູ້ພະລາດ, ນັກປາດຍັງຮູ້ຜິດ. 10 ຄົນຮັກເທົ່າຕົວຂຽດ, ຄົນດຽວຄຽດເທົ່າຕົວຊ້າງ. 10 ຜູ້ຮູ້ບໍ່ເທົ່າຊຳນານ. ເຫັນເຂົາມີພັດຢາກໄດ້, ເຫັນເຂົາໃຫ້ພັດດູແຄນ. ເສຍຂອງຢ່າພ້າວໄຫ້, ໄດ້ຂອງຢ່າພ້າວຊົມ. ງາມອັນໃດໃສແທ້ເທົ່າງາມຈິດ, ງາມຈະລິດຈັນຍາວ່າງາມໂສມ, ງາມຮູບໂສມນວນລະອໍໜໍ່ໜ້າຊົມ, ງາມອຸດົມປະຕິບັດດີນີ້ແຫຼະງາມ. ອັນສະຕຣີໄຮ້ສິນກໍສິ້ນສວຍ, ບຸລຸດດ້ວຍໄຮ້ສິນກໍສິ້ນສີ, ແມ່ນພິກສຸໄຮ້ສິນກໍສິ້ນດີ, ແມ່ນເມທີໄຮ້ສິນກໍສິ້ນງາມ. ຮັກອັນໃດຫຼືຈະແທ້ເທົ່າແມ່ຮັກ, ຜູກສະໝັກສາຍເລືອດບໍ່ເຫືອດຫາຍ. ຮັກອື່ນຍັງປະຈັກວ່າຮັກຄາຍ, ຈືດຈາງງ່າຍບໍ່ຈີລັງດັ່ງມານດາ. ຖ້າເວົ້າດີມີຄ່າເປັນເງິນທອງ, ເວົ້າຈອງຫອງຄົນຊັງລະວັງໜາ, ເວົ້າໃຫ້ເພາະເໝາະຄົນເຂົາວັນທາ, ເວົ້າຫຍາບຊ້າລະວັງຫົວຕົວກະບານ. ຖ້າພັນລະຍາດີໆຄືສີເຍົາ, ເປັນມືຕີນສາມີດີນັກໜາ. ພັນລະຍາຊົ່ວຜົວເສຍເພາະເມຍພາ, ນຳໃຫ້ສາມີເສຍເພາະເມຍເລວ. ຈົ່ງຟັງຫູໄວ້ຫູໃຫ້ຮູ້ແນ່, ຢ່າເອົາແຕ່ເຊື່ອຫູບໍ່ດູເຂົາ. ຟັງສິ່ງໃດໃຫ້ຮູ້ຢ່າຫູເບົາ, ຫູຂອງເຮົາຟັງດູໃຫ້ຮູ້ຈິງ. ຜິດເປັນຄູຮູ້ໄວ້ນ້ຳໃຈຕັ້ງ, ຄອຍລະວັງຈົ່ງໜັກເພື່ອສັກສີ. ຜິດເລື້ອຍໆພອຍເສຍບໍ່ມີດີ, ຜິດທຸກທີຄວນຮູ້ປັບປຸງຕົວ. ຖ້າຜົວຫາບເມຍຄອນຜ່ອນກັ້ນກາງ, ຍັງມີທາງອ້າປາກບໍ່ຍາກເຂັນ. ເຖິງທຸກຮ້ອນຜ່ອນຄາຍກາຍເປັນເຢັນ, ຈະກັບເປັນເສດຖີໝັ່ງມີເງິນ. ທອງຄຳແທ່ງດຽວໃຫ້ໝັ່ນຮັກສາໄວ້, ເຂີຍສະໃພ້ພໍ່ແມ່ບໍ່ມົວໝອງ, ພ້ອມລູກຫຼານຍາດມິດຄິດປົກຄອງ, ໃຫ້ເໝືອນທອງແນບແໜ້ນເໝືອນແທ່ງດຽວ. ຈະຖອນບົວອົດສາຢ່າໃຫ້ຊ້ຳ, ຈະລອຍນ້ຳອົດສາຢ່າໃຫ້ຂຸ່ນ, ທຳອັນໃດໄຕ່ຕອງມອງແຕ່ຄຸນ, ຢ່າໃຫ້ຂຸ່ນຊອກຊ້ຳທັງນ້ຳບົວ. ບຸນກໍຢູ່ສ່ວນບຸນຈົ່ງເຮັງຮູ້, ບາບກໍຢູ່ສ່ວນບາບທີ່ຫາບໜູນ, ທີ່ເປັນໂທດສ່ວນໂທດຄຸນກໍຄຸນ, ບາບແລະບຸນໃນຕົນບໍ່ປົນກັນ. ເລີ່ມທີ່ແມ່ ແກ້ທີ່ພໍ່ ກໍ່ທີ່ລູກ ປູກທີ່ຄູອາຈານ ມອບວິນຍານໃຫ້ພະ. ຢ່າສົມຄົບຄົນພານສັນດານຫຍາບ, ຊຶ່ງມີບາບທຸດຈະລິດເປັນນິໄສ, ຈົ່ງສົມຄົບຄົນດີທີ່ມີໃຈ ອັນສົດໃສດ້ວຍທຳປະຈຳກາຍ. ຈິດເຕ ອາສັງກະລິເຖ ສຸກະຕິປະຕິກັງຂາ. ຖ້າຈິດເສົ້າໝອງກໍເປັນທຸກ, ຖ້າຈິດບໍ່ເສົ້າໝອງກໍເປັນສຸກ. ພະພຸດທະອົງໄດ້ຕັດວ່າ ມານດາບິດາຄືພະພົມຂອງບຸດ. ພະພຸດທະພົດຂໍ້ນີ້ແຈ່ມແຈ້ງແລ້ວວ່າ ມານດາບິດານັ້ນມີຈິດເມດຕາ, ກະລຸນາ, ມຸທິຕາ, ອຸເບກຂາຕໍ່ບຸດ, ບຸດທິດາ ຊຶ່ງເປັນທີ່ຮັກດັ່ງດວງໃຈຂອງທ່ານ. ທ່ານຍ່ອມປາດຖະໜາອົບຮົມໃຫ້ດີ ເພື່ອເປັນສີສະຫງ່າງາມແກ່ວົງຕະກູນ. ຄຸນທຳ 10 ປະການດັ່ງຕໍ່ໄປນີ້ ເປັນທຳມະອັນສົມຄວນທີ່ມານດາບິດາຄວນຈະປູກຝັງໄວ້ໃຫ້ເປັນອຸປະນິໄສແກ່ບຸດທິດາ ຕັ້ງແຕ່ຍັງເຍົາໄວ, ຊຶ່ງປຽບສະເໝືອນຜ້າທີ່ຍັງຂາວບໍລິສຸດ, ຈະຍ້ອມໃຫ້ສວຍສົດງົດງາມຢ່າງໃດກໍໄດ້. ໜຶ່ງ, ພຽນສອນໃຫ້ເຄົາລົບຮັກພໍ່ແມ່ພີ່ນ້ອງຄູບາອາຈານ. ສອງ, ພຽນສອນໃຫ້ມີຄວາມກະຕັນຍູກະຕະເວທີ ແລະ ມີຄວາມເມດຕາກະລຸນາ. ສາມ, ພຽນສອນໃຫ້ມີສິນລະທຳ ຈັນຍາອັນດີງາມ ແລະ ມີປິຍະວາຈາອ່ອນຫວານ. ສີ່, ພຽນສອນໃຫ້ລະອາຍຕໍ່ບາບ ແລະ ມີສັດຈະວາຈາ. ຫ້າ, ພຽນສອນໃຫ້ເຊື່ອໃນເຫດຜົນ ແລະ ເຊື່ອໃນຜົນແຫ່ງກຳ, ມີຄວາມເຊື່ອໝັ້ນໃນຕົນເອງ. ຫົກ, ພຽນສອນໃຫ້ຮັກການສຶກສາ ແລະ ສິລະປະວິທະຍາ. ເຈັດ, ພຽນສອນໃຫ້ມີຄວາມຂະຫຍັນ, ອົດທົນ, ຊື່ສັດ ແລະ ປະຢັດ. ແປດ, ພຽນສອນໃຫ້ຮູ້ຈັກ ແລະ ຮັກສາຈາຮີດປະເພນີອັນດີງາມ. ເກົ້າ, ພຽນສອນໃຫ້ຮູ້ຈັກປະຕິບັດໜ້າທີ່, ມີຄວາມຮັບຜິດຊອບ ແລະ ເສຍສະຫຼະເພື່ອສ່ວນລວມ. ແລະ 10, ພຽນສອນໃຫ້ສະມາຄົມກັບບຸກຄົນທີ່ດີງາມ ແລະ ມີສະຕິລະນຶກຕົວຢູ່ສະເໝີ. ຫຼັກເຈັດປະການຂອງຄອບຄົວຊາວລາວ. ໜຶ່ງ, ປູ່ຍ່າຕາຍາຍເປັນເຈດີ ຫຼື ເທວະດາຂອງຄອບຄົວ. ສອງ, ສາມີພັນລະຍາເປັນຫຼັກຂອງຄອບຄົວ. ສາມ, ບຸດເປັນອະນາຄົດ ຫຼື ເປັນທາຍາດຂອງຄອບຄົວ. ສີ່, ຍາດພີ່ນ້ອງເປັນຮົ່ມເງົາຂອງຄອບຄົວ. ຫ້າ, ເພື່ອນບ້ານເປັນຂ່າຍ ຫຼື ເປັນກຳແພງກັ້ນຂອງຄອບຄົວ. ຫົກ, ອາຊີບເປັນຖານະຂອງຄອບຄົວ. ເຈັດ, ສິນລະທຳເປັນທິດທາງແຫ່ງການປົກຄອງທີ່ຖືກຕ້ອງຂອງຄອບຄົວ. ຫຼັກການທຳງານ. ຖ້າທຳງານມຸ່ງເພື່ອຕົວ ຈະໝອງມົວຊົ່ວຊີວິດ. ຖ້າທຳການງານເພື່ອອຸທິດ ສິ້ນຊີວິດແລ້ວຊື່ສຽງຍັງຢູ່. ຖ້າທຳການງານແຂ່ງກັບສັງຄົມ, ຄວາມພິນາດລົ້ມຈະຕາມມາ. ຖ້າທຳການງານເຫັນແກ່ໜ້າ ຈະພົບບັນຫາເລື້ອຍໄປ. ຖ້າທຳຕົວເຫັນແກ່ໄດ້, ຢ່າຫວັງນ້ຳໃຈຈາກເພື່ອນຝູງ. ຖ້າຂາດຄວາມພໍດີ ຈະເປັນລູກໜີ້ຕະຫຼອດການ. ອັນບ້ານເຮືອນໃຫຍ່ໂຕລະໂຫຖານ ມີເສົາຄ້ຳຫຼາຍຕົ້ນຈຶ່ງທົນໄຫວ. ເກີດເປັນຄົນຢູ່ດຽວກໍປ່ຽວໃຈ ຕ້ອງອາໄສພວກພ້ອງພີ່ນ້ອງນາ. ການສັ່ງສົມກໍ່ສ້າງຊຶ່ງທາງບຸນ ຄືສ້າງຄຸນງາມຄວາມດີບໍ່ມີເນົ່າ ຍ່ອມນຳສຸກມາໃຫ້ສູ່ໃຈເຮົາ ໃໝ່ຫຼືເກົ່າກໍໃຫ້ຜົນດົນບັນດານ. ຖ້າຮູ້ຈັກພັດທະນາຄວາມຄິດ ຊີວິດຈະກ້າວໜ້າ. ຫຼົງມົວເມົາໃນອະບາຍະມຸກ ທຳລາຍຄວາມສຸກຢູ່ໃນຄອບຄົວ. ປາກເປັນເອກ ເລກເປັນໂທ ໂບລານວ່າ ໜັງສືຕຣີມີຄ່າລາຄາສູງ, ທອມອິນຊີມີສັກເປັນນົກຍູງ, ຊ່ວຍຊັກຈູງເສີມຄ່າລາຄາຄົນ. ໃຫ້ທຸກແກ່ທ່ານ ທຸກນັ້ນເຖິງຕົນ. ສັດຈັງເວອະມະຕະວາຈາ, ຄວາມເວົ້າຈິງເປັນຄຳເວົ້າທີ່ບໍ່ຕາຍ. ນະກິເຣວະສາທຸອະຕິເວລະພານີ, ການເວົ້າເກີນຂອບເຂດບໍ່ເກີດຜົນດີເລີຍ. ສັບປຸລິສາພູມີຍະຕິທັງ ກະຕັນຍູຕາ ກະຕະເວທິຕາ, ການຮູ້ຄຸນ ແລະ ຕອບແທນຄຸນ ເປັນຄຸນນະທຳຂັ້ນພື້ນຖານຂອງຄົນດີ. ທຸກຂະມັດສະມະຫັບພະລັງ, ຄວາມທຸກເປັນໄພໃຫຍ່ຂອງຄົນ. ສັນຫັງຄິຣັງອັດຖະວັດຕິງປະມຸນເຈ, ຄວນເວົ້າແຕ່ຄວາມມ່ວນ ແລະ ມີປະໂຫຍດ. ຍັດສະມິງກະຕັນຍູຕານັດຖີນິຣັດຖະຕັດສະເສວະນາ, ຄວາມກະຕັນຍູບໍ່ມີໃນຄົນຜູ້ໃດ ການຄົບກັບຄົນນັ້ນກໍໄຮ້ເຫດຜົນປະໂຫຍດແລ. ລາຊານະສາທຸ ອານິສຳມາກາລີ ເປັນຫົວໜ້າຄົນ ທຳອັນໃດບໍ່ພິຈາລະນາກໍບໍ່ດີ. ນັດຖີປັນຍາສະມາອາພາ ແສງສະຫວ່າງສະເໝີດ້ວຍປັນຍາບໍ່ມີ. ປັນຍານະລະນັງ ລັດຕະນັງ ປັນຍາເປັນແກ້ວວິເສດຂອງຄົນດີ. ບຸບເພຈະລິຍາຕິ ອຸດຈະເຣ ພໍ່ແມ່ເປັນຄູອາຈານຄົນທຳອິດຂອງລູກ. ທຳມະກາໂມ ພະວັງ ໂຫຕະ ທຳມະເທສິ ປະລາພາໂວ ຜູ້ຮັກທຳມະເປັນຜູ້ຈະເລີນ ຜູ້ຊັງທຳມະເປັນຜູ້ເສື່ອມ. ຄະລຸໂຫຕິສະຄາລະໂວ ຜູ້ເຄົາລົບຍ່ອມມີຜູ້ເຄົາລົບຕອບ. ວັນທາໂກ ປະຕິວັນທານັງ ຜູ້ໄຫວ້ຍ່ອມໄດ້ຮັບການໄຫວ້ຕອບ. ປະລິພູໂຕ ມຸດໂທ ໂຫຕິ ອະຕິຕິກໂຂ ຈະເວລະວາ ອ່ອນໄປກໍຖືກດູໝິ່ນ ແຂງໄປກໍມັກມີເວນ. ນັດຖີໂລເກ ອະນິນທິໂຕ ຄົນບໍ່ຖືກນິນທາຍ່ອມບໍ່ມີໃນໂລກ. ຍະຖາວະທີ ຕະຖາກາລີ ຄົນຈິງເວົ້າຢ່າງໃດກໍທຳຢ່າງນັ້ນ. ຫິລິນິເສໂທ ປຸລິໂສ ໂກຈິ ໂລກັດສະ ມິວິດສາຕິ ຜູ້ເວັ້ນຄວາມຊົ່ວດ້ວຍຄວາມລະອາຍໃຈມີນ້ອຍຄົນໃນໂລກ. ອະພິດຖະເຣຖະ ກັນລະຍາເນ ປາປະຈິດຕັງ ນິວາລະເນ ຄວນໃຝ່ຫາຄວາມດີ ຢັບຢັ້ງໃຈບໍ່ໃຫ້ຍິນດີຄວາມຊົ່ວ. ວິສາສະປະລະມາລະສາ ຄວາມຄຸ້ນເຄີຍເປັນລົດອັນຍອດຢ້ຽມ. ໂຍ ພາໂລ ມັນຍະຕິ ພານຍັງ ບັນດິໂຕ ວະປິເຕນະໂສ ຄົນໂງ່ຖ້າຮູ້ຕົວວ່າໂງ່ ຈະເປັນຄົນມີປັນຍາໄດ້. ສຸໂຂ ຫະເວ ສະປຸລິເສນະ ສັງຄະໂມ ການຄົບກັບຄົນດີມີແຕ່ນຳຄວາມສຸກມາໃຫ້. ອະສັນເຕ ມຸປະເສເວຍະ ບໍ່ຄວນຄົບກັບຄົນຊົ່ວ. ເສດຖາ ມຸປະຄະມັນຈະ ອຸເປຕິ ຂິປັງ ເມື່ອຄົບຄົນທີ່ດີກວ່າຕົວເອງກໍຈະດີຂຶ້ນມາໃນທັນທີທັນໃດໂລດ. ນິສຳມາກະລະນັງ ເສຍໂຍ ໃຄ່ຄວນກ່ອນຈຶ່ງທຳດີກວ່າ. ອັດຕະໂນ ອຸດຕະລັງ ປະເສຖະ ຈົ່ງເລືອກຄົບຫາຄົນທີ່ດີກວ່າຕົນ. ສັບພີເຣວະ ສະມາເສຖາ ສັບພີກຸບເພທະ ສັນທະວັງ ຄວນນັ່ງຮ່ວມ ແລະ ທຳຄວາມສະໜິດສະໜົມກັບຄົນທີ່ດີ. ເສຍໂຍ ອະມິດໂຕ ເມທາວີ ຍັນເຈ ພະລານຸກຳປະໂກ ມີສັດຕູເປັນບັນດິດ ດີກວ່າມີມິດເປັນຄົນພານ. ທຸກໂຂ ພາເລຫິ ສັງຄະໂມ ຄົບກັບຄົນພານນຳຄວາມທຸກມາໃຫ້. ເງິນງານການສຶກສາຄວນຫາກ່ອນ, ຢ່າຮີບຮ້ອນໄປຫາຮັກຈະເສຍຜົນ. ມີເງິນງານການສຶກສາຄວາມສຸກລົ້ນ, ແຟນໜຶ່ງຄົນຄົງຫາໄດ້ບໍ່ຈົນໃຈ. ໃຜຊອບໃຜຊັງຊ່າງເຖີດ, ໃຜເຊີດໃຜແຊ່ງຊ່າງເຂົາ, ໃຜເບື່ອໃຜບົ່ນທົນເອົາ, ໃຈເຮົາຮົ່ມເຢັນກໍເປັນພໍ. ຢ່າລຸ່ມຫຼົງ ຈົ່ງອົດສາຮັກສາສິນ, ໃຫ້ເພີ່ມພິນໂຍໄປດັ່ງໃຈໝາຍ. ຢ່າຂ້າສັດຕັດຊີວິດຄິດອຸບາຍ, ຈະຈຳຕາຍຕົກນະລົກອາເວຈີ. ອັນກາຍສັດເຊິ່ງອຸບັດໃນໂລກນີ້, ດູບໍ່ມີສິ່ງໃດເປັນແກ່ນສານ, ພໍສິ້ນລົມພ້ອຍຈົມຖົມດົນດານ, ແຕ່ຊື່ສຽງຍັງນານຢູ່ນອນວັນ. ແມ່ນທຳດີມີຄົນເຫັນປະໂຫຍດ, ນາມ ແລະ ໂຄດຍືນຍິ່ງເປັນມິ່ງຂວັນ. ແມ່ນທຳຊົ່ວມົວໝອງຕ້ອງໂທດທັນ, ນາມໂຄດນັ້ນເປັນສະເໜດເຂົາກຽດຊັງ. ຖ້າທ່ານຈັກເປັນເສດຖີ ໃຫ້ປະຕິບັດທຳສີ່ຂໍ້ນີ້ ຄື ໜຶ່ງ ອຸດຖານສຳປະທາ ເຖິງພ້ອມດ້ວຍຄວາມໝັ້ນຂະຫຍັນ. ສອງ ອາລັກຂາສຳປະທາ ເຖິງພ້ອມດ້ວຍການເກັບຮັກສາໄວ້. ສາມ ກັນລະຍານະມິດຕະຕາ ການມີເພື່ອນເປັນຄົນດີ ແລະ ສີ່ ສຳມາຊີວິດຕາ ຄວນລ້ຽງຊີວິດຂອງຕົນຕາມກຳລັງຊັບທີ່ຫາມາໄດ້ໂດຍຊອບທຳ. ການປົກຄອງ ປົກຄອງຄົນໂງ່ນັ້ນຕ້ອງໃຊ້ອຳນາດ, ປົກຄອງຄົນສະຫຼາດນັ້ນຕ້ອງໃຊ້ຄວາມຍຸຕິທຳ. ອຸດົມຄະຕິຂອງຜູ້ກ້າວໜ້າ. ໜຶ່ງ ເປັນຄົນໝັ່ນສຶກສາຫາຄວາມຮູ້ໃນສິລະປະວິທະຍາທັງຫຼາຍ. ສອງ ໝັ່ນປະກອບການງານທີ່ເປັນຫຼັກອາຊີບຂອງຕົນ. ສາມ ເປັນຄົນບໍ່ທໍ້ຖອຍ, ມີຄວາມຕັ້ງໃຈຈິງ, ຈະຟັນຝ່າອຸປະສັກທັງປວງໄປໃຫ້ເຖິງຈຸດໝາຍປາຍທາງ ຄືຄວາມສຳເລັດ. ສີ່ ເປັນຄົນບໍ່ລະອາຍທີ່ຈະໄຕ່ຖາມບັນຫາທີ່ຂ້ອງໃຈຈາກຄົນອື່ນໃນສິ່ງທີ່ຍັງບໍ່ຮູ້. ຫ້າ ເປັນຄົນບໍ່ປິດບັງຄວາມຮູ້ຂອງຕົນແກ່ຜູ້ອື່ນ. ຫົກ ເປັນຄົນບໍ່ເວົ້າຫຼາຍເກີນເຫດ, ຄວນເວົ້າພໍດີ, ແຕ່ໃຫ້ມີເນື້ອໃນໃຈຄວາມກວ້າງຂວາງ ແລະ ເປັນປະໂຫຍດແກ່ຜູ້ຟັງ. ເຈັດ ເມື່ອຮູ້ສຶກວ່າຕົວຈະກ້າວໄປບໍ່ໄຫວ, ກໍຈົ່ງຢຸດ, ແຕ່ຢ່າຖອຍຫຼັງ. ຖ້າເມື່ອມີກຳລັງໃຈດີແລ້ວ, ຈົ່ງກ້າວຕໍ່ໄປໃໝ່. ແປດ ຈົ່ງພະຍາຍາມທຳຕົວໃຫ້ເປັນຜູ້ນຳສະເໝີ. ເກົ້າ ຈົ່ງປະພຶດແຕ່ສິ່ງທີ່ດີທີ່ຊອບ ອັນຈະນຳມາຊຶ່ງຄວາມດີງາມທັງປວງ. 10 ຮູ້ຈັກຄ່າຂອງເວລາ, ບໍ່ຄວນໃຫ້ຜ່ານໄປໂດຍເປົ່າປະໂຫຍດ ແລະ ຮູ້ແບ່ງໃຊ້ເວລາໃຫ້ເໝາະແກ່ການປະຕິບັດງານໃນໜ້າທີ່ຂອງຕົນ. 11 ຈົ່ງຄິດເຖິງປັດຈຸບັນ ແລະ ຂ້າງໜ້າ, ຢ່າເຜີໄປຄຳນຶງເຖິງເວລາທີ່ລ່ວງມາແລ້ວ. 12 ເມື່ອເຖິງຄາວຢຸດກໍຕ້ອງຢຸດ, ເມື່ອເຖິງຄາວເດີນກໍຕ້ອງເດີນ, ເຖິງຄາວແລ່ນກໍຕ້ອງແລ່ນ, ແຕ່ໃຫ້ຮູ້ຈັກຢຸດ, ຮູ້ຈັກເດີນ, ຮູ້ຈັກແລ່ນ. ແລະ 13 ສັນທະ ວິລິຍະ ຈິດຕະ ວິມັງສະ ຮັກການງານ, ຮັກພຽນ, ຮັກຄິດ ແລະ ຮັກພິຈາລະນາ. ອຸດົມຄະຕິເຫຼົ່ານີ້ ຜູ້ຫວັງຄວາມກ້າວໜ້າຈົ່ງດຳເນີນເຖີດ. ວັດເປັນຂອງມີຄຸນຄ່າມາກ ເພາະເປັນຮາກກົກເຄົ້າສິນລະທຳຂອງຄູບາອາຈານແຕ່ງໄວ້ ໃຫ້ເຮົາໃຊ້ປະໂຫຍດອັນນັ້ນ ໃຫ້ພາກັນພຽນແພງສ້າງກໍ່ ຢ່າໃຫ້ຟໍ ໃຫ້ສາບ ໃຫ້ສູນ ໃຫ້ເປັນມູນພວກມາພາຍຊ້ອຍ ໃຫຍ່ແລະນ້ອຍຄວນຮູ້ຮ່ຳຮຽນ. ວັດຈະດີມີຫຼັກຖານເພາະບ້ານສວຍ, ບ້ານຈະສວຍເພາະມີວັດດັດນິໄສ. ຖ້າທັງບ້ານທັງວັດຜັດກັນສວຍ ມັນກໍອວຍໄຊ, ແຕ່ຖ້າທັງບ້ານທັງວັດຂັດກັນ ກໍບັນໄລທັງສອງທາງ. ສິລະປະເປັນເຄື່ອງຄ້ຳປະດັບຊາດພາສາ, ວັດທະນະທຳເປັນແນວໝາຍແຫ່ງຄວາມຈະເລີນກ້າວ. ຫາກວ່າເຮົາບໍ່ພາກັນຫ້າວເຊົາເຕີມເສີມແຕ່ງ, ຊາດຈະເຫງົາ ລາວຈະແຫ້ງກະແດ້ງ, ບໍ່ມີມື້ຮຸ່ງຈະເລີນແທ້ດາຍ. ລັກສະນະການກະທຳຂອງຄົນໂດຍທົ່ວໄປແລ້ວ ມີດັ່ງນີ້: ຄົນດີມັກແກ້ໄຂ, ຄົນອັບປີຈັງໄຮມັກຕິ, ຄົນສຳມະປິມັກແກ້ຕົວ, ຄົນຊົ່ວມັກປົກປິດອຳພາງ, ຄົນໃຈຂວາງມັກທະນົງຕົນບຸກລຸກ, ຄົນເກືອກກູ້ອະບາຍະມຸກມັກສະໜຸກເຮຮາ, ຄົນຜາລາຄືຄົນພານມັກເມີນເສີຍແອບອ້າງ, ຄົນໃຈກວ້າງມັກບໍລິການ, ຄົນຈັນທານຄືຄົນຈິດໃຈຕ່ຳ ມັກຖືຕົວອວດອ້າງຄວາມຮູ້, ຄົນເຈົ້າຊູ້ໝາຍເຖິງຫຼາຍຜົວຫຼາຍເມຍອວດກາຍາ, ຄົນທີລາຄືນັກປາດ ມັກເອື້ອອອນຖະໜອມຕົນ, ຄົນປັນຍາຈົນໝາຍເຖິງມີຄວາມຮູ້ນ້ອຍ ມັກເປັນຫອຍຕາມຄາດ, ຄົນສະຫຼາດໝາຍເຖິງຄົນປັນຍາຊົນ ມັກຄຳນວນເຫດການຂ້າງໜ້າ, ຄົນໃຈຫານມັກອາສາຮັບໃຊ້, ຄົນບ້າໃບ້ມັກຖືກຫຼອກຖືກລວງ, ຄົນເຂັດຂວງມັກຖະແຫຼງແປງວາດ, ຄົນຂ້າທາດມັກຮັບໃຊ້ແຮງງານ, ຄົນເກະກະກາລານມັກບໍ່ເປັນລະບຽບ, ຄົນສຽບລຽບມັກຫົວລ້ານລື່ນຄູ່. ຫູໜາຕາບາງ. ວັນລະສາມສີ່ຄັ້ງ ແມ່ສອນສັ່ງຄວາມດີ ທຸກຖ້ວຍແກງແລງງາຍ ມາມຍາມແລງເຊົ້າ ອາຫານເຂົ້າປາປູບໍ່ເຂີນຂາດ ຫາລຳລ້ຽງຈົນໄດ້ໃຫຍ່ມາ ແຕ່ບໍ່ໄດ້ດັ່ງເຈົ້າເຖົ້າແກ່ສອນເດັກ ບົ່ງບອກສອນຄວາມດີກໍຕ່າວຕີເປັນຮ້າຍ ມານດາຕ້ານເອີຫວານຂານຕອບ ພາຍພາກໜ້າພັດແຮ່ງຮ້າຍກວ່າຫຼັງ ຍາມຮຽນບໍ່ຮ່ຳຮູ້ທ່ຽວທ່ອງສັນຈອນ ຍາມນອນບໍ່ເຄີຍຫຼັບເລາະເລງຂະໂມຍນ້ອຍ ຄວາມລາເລິງຫຼາຍລົ້ນໄວຄົນຂະນອງໜຸ່ມ ຕັ້ງຕໍ່ຫຼິ້ນການບ້ານບໍ່ສົນທ່ານເອີຍ ໃຜວ່າຕົ້ນຕອງດ້ວລຳໃຫຍ່ຍາວສູງ ໝາກຫຼົ່ນລອຍລົງມາບໍ່ໄກເກີນຕົ້ນ ຄົນຊາມຕົວມັນສ້າງກະທຳເອງນອກຮີດ ພໍ່ແມ່ດີເລີດລົ້ນລູກຫຼານລົວຊົ່ວກໍຫຼາຍ ນິຍາມຄົນໜຸ່ມນ້ອຍອ້ອຍອ່ອນໃນຂຽວ ໄວຂະນອງພອງເລິກມັກທ່ຽວທາງເວີ້ງ ຕາແສງສັ້ນຫຼຽວແລໃກ້ໝໍ ໃບຫູໜາໂນ້ມນ້າວ ຫູຊ້າງປຽບປານໄດ້ລື. ນິທານນານວ່າໄວ້ເປົ່າປີສຽງໃສ ຄົນຟັງພໍໃຈນຳຊື່ນຊົມຍໍຍອກ ເດຍລະສານຊ້າງງົວຄວາຍຮູ້ມ່ວນນຳບໍ? ຫູເດັກບໍ່ຟັງຄວາມຜູ້ເຖົ້າເວົ້າ ບໍ່ແຮ່ງຮ້າຍກວ່າຄວາຍພຸ້ນບໍ? ການກາບໄຫວ້ ການນົບໄຫວ້ທາຍທັກສະບາຍດີ ມັນແມ່ນວັດທະນະທຳລາວແຕ່ເກົ່າມີດົນແລ້ວ ບໍ່ແມ່ນແນວເສຍໜ້າຄືລາງຄົນເຂົາວ່າ ມັນແມ່ນຄົນຜູ້ດີມີວາດໄຫວ້ທີ່ສູງຊັ້ນຊາດຕະກຸນທ່ານເອີຍ. ການໄຫວ້ຄືອ່ອນນ້ອມສະແດງຕໍ່ຜູ້ພານພົບ ການໄຫວ້ມີຫຼາຍຈົບ ຄືຄົບອົງການໄຫວ້ ໄຫວ້ພະ ໄຫວ້ຜູ້ມີພະຄຸນເຄົ້າ ຫຼື ວັນທານົບນ້ອມ ການຍໍມືລັນທ່ານບໍ່ຮ່ອນກ້ຳເກິ່ງກັນ ຈຶ່ງວ່າເຮົາຜູ້ຮູ້ຄວນສັ່ງສອນຫຼານແດ່ເນີ ໃຫ້ຮູ້ຈັກວິທີການທຸກຂະບວນວິທີໄຫວ້ ຈຶ່ງຮູ້ຈັກຍາມໃຊ້ໃຫ້ເໝາະສົມຕາມລະບຽບ ຈຶ່ງຄ່ອຍສົມປຽບຜູ້ຜ່ານພໍໄດ້ຊື່ນໃຈວ່ານາ. ເດັກໃນມື້ນີ້ຄືຜູ້ໃຫຍ່ໃນມື້ໜ້າ. ຊາດໃດໃນໂລກກວ້າງຍ່ອມຫ່ວງມາຕຸພູມ ສຸມຊອກຊ່ອນແນວຄິດແບ່ງປັນເຍົາວະຊ້ອຍ ຄວາມດີເຮົາປັນໃຫ້ຈະເໝືອນແສງດວງປະທີບ ຮີບມາພ້ຳພ້ອມສອນໃຫ້ໃສ່ໃຈ ໃຫຍ່ຂຶ້ນຈິງແຈບໝັ້ນຈະເປັນໜໍ່ແໜງດີ. ນຳພາອານາປະຊາລາວຮຸ່ງເຮືອງດັ່ງຫວັງໄວ້ ຂໍໃຫ້ທວຍໄທທ້າວຊາວລາວຮັກຫ່ວງແດ່ຖອນ ທັງໜຸ່ມນ້ອຍຈົ່ງພຽນສ້າງແຕ່ສິ່ງດີລູກຫຼານເອີຍ ຈົ່ງລຳແລສ່ອງສິ່ງເຍົາວະນາດຍິງລາວຮູບນີ້ ຊື່ນໃຈໃນອະນາຄົດບໍ່ເສື່ອມສູນເສຍເສົາດອກນາ ຂໍແຕ່ເຮົາຄົນເຖົ້າຝຶກສອນແວວວາດ ຊາດລາວຈັກຕ້ອງຍືນສະຫງ່າຕັ້ງຄືເຄົ້າເກົ່າຫຼັງແທ້ແລ້ວ ເພາະວ່າເຊື້ອໝາກໄມ້ບໍ່ຮ່ອນຫຼົ່ນໄກກົກ ຕົກຖືກດິນອຸດົມດີກໍງອກງາມເປັນຕົ້ນ ເຍົາວະຊົນລາວນ້ອຍກໍສັນດຽວຮ່ອນຕ່າງກັນເດ ເຂົາຈັກແລຮີດເລື່ອງໃຫ້ເຮືອງຈ້າຮຸ່ງຈະເລີນແທ້ແລ້ວ. ຄັນຊິທ່ຽວທາງກວ້າງໃຫ້ຫາຮົ່ມບັງຫົວ ຄັນຊິທ່ຽວທາງໄກໄຖ່ຖົງໃຫ້ມີພ້ອມ ຄັນຊິທ່ຽວທາງເວີ້ງໃຫ້ພາຍທິງບັ້ງໃຫຍ່ໆ ຄັນຊິຂຶ້ນຕົ້ນໄມ້ໃຫ້ຫາທາງປ່ອງລົງໄວ້ເນີ. ງາມແຕ່ຮູບ ຈູບບໍ່ຫອມ. ລາງນາມ ຮູບຮ່າງຜຽງສະເໝີມິ່ງເມືອງແຖນ ທໍ່ແຕ່ກິລິຍາວາຈາໄປງາມພໍດີ ຄືຄູ່ບຸບຜາຜົງ ງາມສີເສຍກິນ ອັນຜູ້ຍິງຢ້ຽງນີ້ຊາຍເວັ້ນເວີນໄກສະເນີ. ກາງຄືນເປັນຕົວເຫງັນ ກາງເວັນເປັນນົກເຄົ້າ ຍາມເຊົ້າເປັນແມວໂພງ ບໍ່ດີດາຍ. ເປັນມະນຸດສຸດຍາກເຍື້ອນ ນຳວຽກການກິນ ຄັນບໍ່ມີປັນຍາໝັ່ນພຽນກໍກອງຮ້ອນ ເຮັດອີ່ຫຍັງເຮັດໃຫ້ເໝາະໝັ້ນຕາມການຖືກທ່າຍດີດາຍ ເຮັດຄືສາມສັດເຖົ້າແກ່ເວົ້າມານັ້ນແມ່ນທຸກຖົມ. ກິນແມ່ນປາກ ຍາກແມ່ນທ້ອງ ທ່ຽວຂີ້ແມ່ນຂາ. ຄົນຜູ້ເນົ່າໂລກລ້ວນຕ້ອງເອື້ອຍອີງອາໄສກັນ, ລາງເທື່ອອາໄສຜູງເພື່ອນດູຄູນຄ້ຳ, ຄືຄູ່ກາຍາພ້ອມພຽງກັນໝົດທຸກສ່ວນ, ປາກທ້ອງຂາຮ່ວມຮູ້ຈຶ່ງຍືນໝັ້ນຢູ່ກະເສີມ. ກ້ຽງແຕ່ນອກ ທາງໃນເປັນໝາກເດື່ອ, ຫວານນອກເນື້ອໃນສົ້ມຢ່າງໝາກນາວ. ອັນມະນຸດຊາດເຊື້ອ ເຊື່ອຍາກເຫຼືອຫຼາຍ, ໃຜກໍແປງຊົງເປັນ ປາກຈາກໍປູນປັ້ນ. ລາງຄົນໝາຍປອງຕົ້ມ ກິລິຍາປານນັກປາດ, ຟັງເບິ່ງຄຳປາກເວົ້າ ຫວານຈ້ອຍຍິ່ງກວ່າຕານ. ດັ່ງນັ້ນເຫັນຕາງໜ້າຢ່າພ້າວພັງສະມາຄົມ, ຄວນສິ້ງຊອມກິລິຍາວາທີໃຫ້ຄັກໃຈຫຼາຍຄັ້ງ. ຄັນຫາກເຫັນເຊີງຊັ້ນກົນອຸບາຍສີຕ່າງໆ, ເພິ່ງທີ່ຫຼົບຫຼີກລີ້ໜີໜ້າໃຫ້ຫ່າງມັນແທ້ເນີ. ຄວາຍຊົນຄວາຍພັດແພ້ຫຍ້າແຜກ. ຍາມຄວາຍນຳໝອກຮ້າຍ ຂົມຄຽດຊົນກັນ, ຕ່າງກໍຫົນໄປມາສີ່ຕີນຢັນແຍ່, ມັນຫາກເຕັມທີ່ຫຍ້າເປັນປຸຍຂາດໜູນ. ຄວາຍຊົນຄວາຍເຄິ່ງມື້ ອິດແລ້ວກໍເລີກລາດອກນາ. ຄັນຈະເຮັດວຽກໃຫ້ຖ້ວນຖີ່ພິເຄາະ, ຈັດການສົມກາລະ ຖິ່ນສະຖານພຽງພ້ອມ, ຫາທາງໜີທາງສູ້ ທາງການແກ້ເກືອຍດີດາຍ, ກະກຽມທີ່ທ່າໄວ້ ເມົາມົວບໍ່ແມ່ນດີແທ້ເນີ. ຈວງຈັນຄູ່ຂອງຫອມຫາຍາກ, ເຊື້ອເປືອກໄມ້ຫາໄດ້ຄູ່ດົງ. ອັນຄົນດີເດັ່ນແທ້ຫາຍາກນານພົບ, ຄືຄູ່ຫາແນວຫອມໝູ່ຈວງຈັນຄູ່. ສ່ວນວ່າຄົນຊາມຊ້າຫາເຫັນເດຍລະບາດດາດ, ດ້າມດັ່ງເປືອກໄມ້ລ້າຫາໄດ້ຄູ່ສະຖານ. ກິນອີ່ມແລ້ວບໍ່ຢາກ, ນອນຫຼັບແລ້ວບໍ່ຢ້ານ. ຄົນທີ່ຍັງໂງ່ງົ້ວໝາຍມຸ້ງກິນນອນ, ຄຶດແຕ່ພຽງພໍສະບາຍບໍ່ຄຳນຶງພາຍໜ້າ, ຮ່ອນຈັກປອງປະສົງສ້າງ ຊິຫວັງໃຫ້ເຮືອງຮຸ່ງສັງເດ. ກິນນອນມື້ສືບມື້ ໃຜຊິຍ້ອງວ່າດີ. ຄິດວ່າຕໍກໍຍຸງແລ້ວ ແນວຫຍັງມາໂຂນ, ຄິດວ່າໄມ້ແກ່ນຫຼອນ ສັງມາປີ້ນປົ່ງໃບ. ຄິດວ່າເປັນໃຫຍ່ແລ້ວ ພະຍາເກັ່ງໃຈໜັກ, ບາດຖືກສົນສີສັບ ສໍ້ຄວາມສັງມາລົ້ມ. ຄິດວ່າສັດຈະແໜ້ນ ມະໂນໄນໜັກໜ່ວງ, ບາດວ່າມີແນວຫຼອກລໍ້ ສັງມາປີ້ນແປຄວາມໄດ້ເດ. ຊື່ວ່າຈັນເພັງແຈ້ງ ບໍ່ປານແສງສຸລິເຍດ, ແສງກະບອງໝື່ນເຫຼັ້ມ ບໍ່ປານແຈ້ງແຫ່ງເດືອນ. ຄືດັ່ງຫຼານເຫຼັນຫຼອນ ບໍ່ປູນປານເຖົ້າແກ່, ເດັກນ້ອຍຮູ້ຕັ້ງລ້ານ ບໍ່ປານເຖົ້າຜູ້ດຽວ. ແສງໃດໃນແຫຼ່ງຫຼ້າ ເລີດລ່ວງປັນຍາມີຫຼື? ແສງຕາເວັນສຸກໃສ ສ່ອງບໍ່ເຖິງໃນຖ້ຳ. ແສງຈັນວັນເພັງແຈ້ງ ຈົບງາມແຕ່ມື້ຄ່ຳ, ສ່ວນແສງປັນຍາສ່ອງຮູ້ ເຫັນຖ້ວນສູ່ຍາມແທ້ນາ. ກ່າກິນປີງໄປຄາຄໍແຫ້ງ, ເຮືອຄາແກ້ງໄປລົ້ມເຄິ່ງວັງ. ຄົນສະຫຼາດປຸນປຽບດ້ວຍຊາດເຊັ່ນກາດຳ, ຜູ້ເອົາໂຕໜີໄພ ພ່າຍໂພຍແນວຮ້ອນ. ສ່ວນວ່າຝູງຄົນຈ້ານອນຕາຍດີ້ນກັບບອນ, ບໍ່ຮູ້ຫຼັບຫຼີກລີ້ເລີຍລົ້ມຈຸ່ມຈົມ. ສະຫວັນຢູ່ໃນອົກ ນະລົກຢູ່ໃນໃຈ. ຍາມໃດເຮົາແສງສ້າງກຸສົນສົ່ງໃຈສຸກ, ຍາມນັ້ນຄືສະຫວັນໃນອົກ ມ່ວນມະໂນເຫຼືອລົ້ນ. ຍາມໃດເຮົາປຸນປັ້ນປາປັງທາງຊົ່ວ, ຍາມນັ້ນຜົນບາບໄໝ້ໃຈຮ້ອນຫົ່ມໆແທ້ໃດ. ສຸກຈິງເຫັນເຢັນຈິງບາຍ ບໍ່ດີ. ລາງຄົນໃຈກຽດຄ້ານ ຄອງຫຼີກຫຼົບການ, ຍາມເຮົາຈົນທົນທຸກ ເພິ່ງພາບໍ່ມີໄດ້, ບໍ່ຄອງຄອຍເຫັນໜ້າ ມາສະເໜີຈັກສະໜອຍ, ຍາມເຮົາສຸກຊຸ່ມແລ້ວ ຈຶ່ງເຫັນໜ້າໝາຍມາ ໂອ້ ນາຍເດ. ກ້າຫຼາຍມັນບານ. ຄວາມກ້າກັ້ນຄົນນິຍົມວ່າເປັນດີ, ກ້າໃຫ້ສົມເທສະ ເຫດການຄວນກ້າ, ກ້າບໍ່ສົມພໍກ້າ ຄວນວິຈານໃຫ້ຖືກຫອມ, ກ້າເກີນຄວນທີ່ກ້າ ຄົມກ້າຊິບານດາຍ ບໍ່ຮູ້ໃດ. ກາຍຫຼັງພັດວ່າກ້າ ກາຍໜ້າພັດວ່າຫານ. ແນວຄົນຫາເລື່ອງເວົ້າ ກ່ຽວກ່າຍຫາຜິດ, ເວົ້າດີຈາຄຳຫວານ ພັດວ່າເຮົາລວງຕົ້ມ, ເວົ້າຄ່ອຍກາຍານ້ອມ ພັດຫາຄວາມວ່າເຮັດໃສ່, ເວົ້າແຮງຈາທ່ຽງແທ້ ພັດແວ່ເວົ້າປະຈານ ຍາກເດ. ຄວາມຮູ້ຖ້ວມຫົວ ເອົາຕົວບໍ່ລອດ. ຄວາມຮູ້ມີບໍ່ແພ້ ພິກພາຍຜອງການ. ດີແຕ່ໂວຫານຫຼາຍ ເລົ່າບໍ່ທຳຕາມຮູ້. ໃຜຫາກທຳສັນນີ້ ທຸກຄົນພໍສະເໜຍ, ບໍ່ເຄີຍມົ້ມເດືອດຮ້ອນ ຊິສຸມໄໝ້ຊົ່ວຊີວັງພຸ້ນແຫຼ້ວ. ກິນມ້ຳໆ ບໍ່ຄຳເບິ່ງທ້ອງ. ເງິນຄຳຫາຍາກເຍື້ອນ ໃຊ້ຈ່າຍເພິ່ງລະວັງແດ່ເນີ. ກິນເອົາຕາມໃຈມັກ ຢາກຫິວຫອນໄວ້, ທ້ອງຢາກເຕັມເລິງເລື້ອຍ ຊ້າມັນຊິໄດ້ຍາກ. ລາງເທື່ອຕາຍຄອບທ້ອງ ກິນລົ້ນລື່ນປະມານກໍມີໄດ໋. ໃຈບໍ່ໂສດ່າດ້ວຍ ເວົ້າແມ່ນກໍເປັນຜິດ. ໃຈບໍ່ໂສດ່າດອມ ປາກດີກໍເປັນຮ້າຍ. ຄົນນິໄສຜິດຜາຍ ໃຈພາຍໜີກັນ, ຫຼຽວເລືອດພຽງຜິວເຜີນ ກໍສ້າງຊິງຊັງແລ້ວ. ແມ່ນຈັກທຳດີດ້ວຍ ກໍພໍປານເຮັດໃສ, ແມ່ນວ່າຫົວຍິ້ມແຍ້ມ ກໍປານສ້ຽນທັງຕາ ວ່ານາ. ເກົ້າສິກຂາ 10 ສິກຂາ ໃຫ້ເອົາແກ່ນກະຍຸງຕີ, ຢ່າໄດ້ເອົາປາລີຕ່ອຍຕີຕາງຄ້ອນ. ຍາມເມື່ອປຸນປາກເວົ້າ ດໍໝູ່ແນວມ້ວນມິດກໍດີ, ຫຼືວ່າຫວັງເຕືອນຕຸກ ເລົ່າສິດສານ້ອຍ, ບໍ່ຄວນເອົາຄຳສົ້ມຂົມໃນກົດກ່າວນັ້ນເນີ, ເອົາແຕ່ຄຳຄູ່ອ້ອຍອອຍເອື້ອອີ່ມຫູຊອບແລ້ວ. ຄັນມັນມີຄວາມຮູ້ພາໂລເຮັດບໍ່ແມ່ນ, ຄວາມຮູ້ທໍ່ແຜ່ນຟ້າ ເປັນບ້າທໍ່ແຜ່ນດິນ. ຄືດັ່ງລິງເຫັນແກ້ວມະນີນິນຫົວໃສ, ບາດວ່າໄດ້ມາແທ້ໆ ພັດເອົາອົມຫຍ້ຳດັ່ງເມັດຊາຍ. ຄືດັ່ງຄົນບໍ່ສົມສົ່ງ ເສຍຊົງຜູ້ສະຫຼາດ. ຄືດັ່ງຄົນຂີ້ໂມ້ ບໍ່ສົມຜ້າເພິ່ນທານ. ຄົນຈັກເປັນເພື່ອນພ້ອງ ຫຼຽວເບິ່ງຕາດຽວ, ຄືວ່າກິນນິໄສໃສ່ກັນກອຍກ້ຽງ. ເວົ້າຫຍັງເຮັດຫຍັງເຂົ້າແນວກັນແກວກັນທຸກທ່າ. ອັນທີ່ຄົນແບບນີ້ມີແທ້ຫາກບໍ່ຫຼາຍ. ຄັນຫາກຊອມເສືອດສິງ ເຫັນວາດເຂີນຂັດ, ຕາບໍ່ກິນແສງກັນ ຢ່າຫ້າວຕີສະໜິດແໜ້ນ. ມັນຫາກຜິດກະບວນເບື້ອງ ສະມາຄົມຜູກສຽວ, ແມ່ນເປັນຜົວເປັນເມຍກໍຫ່ອນມົ້ມ ແຮມຮ້າງຫ່າງສະເໜແທ້ໃດ໋. ຄຳປາກພໍ່ແມ່ນີ້ໜັກເກິ່ງທໍລະນີ, ໃຜຜູ້ຢ່ຳແຍ່ງນົບ ຫາກສີເຮືອງເມືອໜ້າ. ອັນວ່າພໍ່ແມ່ນີ້ສອນລູກເລິງໆ, ເພາະເພື່ອຄວາມຫວັງດີ ລູກຕົນຈະເລີນກ້າວ. ດັ່ງນັ້ນໃຜຜູ້ບົວລະບັດໄດ້ໂດຍຄຳເພິ່ງສັ່ງສອນນັ້ນ, ຊື່ວ່າຄວາມທຸກຮ້ອນບໍ່ມາເຂົ້າຮ່ວມເຮືອນແລນາ. ຂອງກິນບໍ່ກິນມັນເນົ່າ, ຂອງເກົ່າບໍ່ເລົ່າມັນລືມ. ອັນຄວາມຮູ້ໃຫຍ່ນ້ອຍເຮົາຮ່ຳຮຽນມາ, ຕ້ອງໃຊ້ຄວາມທົນທຸກຈຶ່ງຄ່ອຍຮຽນເອົາໄດ້. ຄັນບໍ່ຫຼຽວແລໃຊ້ ຊິລືມເລີຍອັບປະໂຫຍດ, ຄືຄູ່ແກງເກົ່າຄ້າງ ຄືນແລ້ວບູດດາຍຫັ້ນແລ້ວ. ຈົ່ງໄດ້ພັນເຮືອໄວ້ຫຼາຍລຳແຮ່ຖາ, ຈົ່ງໄດ້ມາເຂົ້າໄວ້ຫຼາຍບ້ານທົ່ວເມືອງ. ເກີດເປັນຄົນຢ່າຄ້ານຜູກມິດໄມຕີ, ເພິ່ງສະແຫວງຫາຄົບເພື່ອນຝູງຫອມຫຸ້ມ. ຄັນມີສະຫາຍດີແລ້ວຍັງຢາຍທຸກທີ, ຄືຄູ່ມີກອງເຂົ້າແຂນໄວ້ສູ່ເຮືອນຫັ້ນແລ້ວ. ກວາງກິນໝາກຂາມປ້ອມໄປຄາຄໍມັງ, ມັງບໍ່ຂີ້ສາມມື້ກະຕາຍຕາຍ. ປຽບວ່າຝູງລູກເຕົ້າເຮົາພ່ຳສອນມາ, ມັນຍັງທ່ຽວທາງຜິດໂທດລວງຕົກຕ້ອງ. ຄວາມໝອງໃຈອຸກເອົ້າເລີຍຄາຄໍພໍ່ແມ່, ຄັນພໍ່ແມ່ບໍ່ເອື້ອ ມັນກໍມ້ວນມອດຈົມແທ້ນາ. ເຈົ້ານາຍບໍ່ແມ່ນພໍ່ແມ່ນແມ່, ຫີນແຮ່ບໍ່ແມ່ນແກ້ວແມ່ນແຫວນ. ເຈົ້ານາຍເນົານັ່ງເບື້ອງບັງຄັບເໜືອເຮົາ, ຍາມເພິ່ນມີໃຈດີກໍຮັກແພງຫອມຕຸ້ມ, ຍາມເພິ່ນມີໃຈຮ້າຍກໍຄອຍເອົາໂທດໃສ່, ບໍ່ຄືສອງທ່ານເຖົ້າເນົາຢັ້ງຮ່ວມເຮືອນດອກເນີ. ແສນຊິມີຄວາມຮູ້ເຕັມພຸງພຽງປາກຕາມຖອນ, ໂຕສອນໂຕບໍ່ໄດ້ໃຜຊິຍ້ອງວ່າດີ. ປະໂຫຍດຂອງຫູທັງສອງຂ້າງ. ມວນມະນຸດຊາດເຊື້ອມີກັນຢູ່ສອງຫູ, ຊ້າຍຂວາເປັນໃບມົນ ເອີ້ນວ່າຫູສອງເບື້ອງ. ຫູເກີດກັນພຽງໃຕ້ຕີນຜົມແຕ່ໜ້ອຍໜຶ່ງ, ເພິ່ງເດຊີ້ອອກຂ້າງ ຜຶງກັ້ນກັນກະແສ. ຫູຄົນມີເພື່ອໄວ້ຟັງສ່ວນສຽງສະຫຼັບ, ບໍ່ອາດພັນລະນານັບວ່າແມ່ນສຽງຫຍັງແທ້. ຫູຄົນທັງສອງຂ້າງຟັງສຽງໄດ້ທຸກຢ່າງ, ທັງສຽງຄົນດ່າປ້ອຍ, ທັງສຽງຈ້ອຍຈອດຫວານ, ອັນວ່າຊຸມສໍ່ເຊື້ອຊາຍຊາດສະກັນຈິງ, ບໍ່ອາດຄືຍິງງາມອວດອົງປະການເອ. ຍິ່ງມີຫູມາໄວ້ເຈາະຮູຫ້ອຍຕ່ອງແຕງ, ຕ່າງຫູຫຼືວ່າບ້ວງ ໃຜບໍ່ທ້ວງວ່າກັນ. ບໍ່ໄດ້ຕິເອີ່ຍເວົ້າໃຫ້ໃຜເກີດໂທໂສ, ສ້າງປ່ຽນເປັນພາໂລພວກຜູ້ຊາຍສະໄໝລ້າ, ມີກະຈອມຕູມຕ້າງ ສີ່ຫູສີ່ເກເດ, ໃສ່ຂ້າງດຽວອວດເອ້ ບໍ່ຄືດ້າມດັ່ງຍິງ. ຍາມເມື່ອມີສິ່ງໃດພັງພາກຖະແຫຼງການ, ຫູດັ່ງເປັນແນວໄຂເປີດປະຕູສຽງຊີ້. ແຕ່ຢ່າລືມກັນຖອນມີຫູໃຫ້ຟັງແດ່, ກັ່ນກອງກັນຖີ່ຖ້ວນມ່ວນເຄົ້າເພິ່ນກ່າວຈາ. ບາງພອງມີບ່ອນບັ້ນຄົນທີ່ຈົ່ມຫູໜັກ, ຫູຈົ່ງຟັງໃຫ້ມັນຄັກ ຢ່າຊິຫຼົງໃຫ້ຄົນໃຊ້. ບໍ່ແມ່ນມີຫູໄວ້ໄດ້ຍິນຫຍັງແລ້ວແລ່ນ, ສາມັດທີ່ໃຫ້ແໜ້ນແຟ້ນຟັງແລ້ວໃຫ້ຫີນຕອງ. ອັນໜຶ່ງຜຸງຊ້ຳເຊື້ອ ຫູໜວກປະຕູປິດ, ເພິ່ນເວົ້າຫຍັງຟັງມິດ ບໍ່ໄດ້ຍິນສຽງຈ້ອຍ. ຢ່າໄດ້ເສຍໃຈໂອ້ວ່າຫູໂຕນັ້ນບໍ່ຊອຍ, ພາສາກຶກເຈົ້າແລະຂ້ອຍຮຽນໄດ້ບໍ່ຮອນບັງ. ຫູມີສ່ວນຊ່ວຍສ້າງລັກສະນະໃນໂຕ, ຫາກວ່າຄົນຫູກຸດເບິ່ງບໍ່ງາມຕາໄດ້, ບໍ່ມີຫູທັງສອງຂ້າງແນມເຫັນເປັນຈາງປາງ, ເປັນດັ່ງເຮືອນເພິ່ນມ້າງ ຜາກັ້ງປະກອບກັນ. ຄັນໃຜເກີດໂຊກໄດ້ມີຫູໃຫຍ່ໃບໂພ, ຄືພະໂພທິການ ພາບພະອົງຊົງໄວ້, ເພິ່ນວ່າມີບຸນລົ້ນຄົນໃດມີຫູໃຫຍ່, ຫູມີແນວຊ່ວຍໃຫ້ຄວນຮູ້ຮ່ອມປະການແທ້ແລ້ວ.